ສະບາຍດີ ສະບາຍດີຕອນເຊົ້າທຸກຄົນ. ມື້ນີ້ກະຢູ່ບ້ານຕຸ່ມລີຄືເກົ່າ ມາຕົ້ມເຂົ້າປຽກ ນີ້ ຕົ້ມເຂົ້າປຽກໃຫ້ເດັກໆບ້ານຕຸ່ມລີກິນ. ເດັກໆລອ ເດັກໆລອ ນີ້ ຕົ້ມເຂົ້າປຽກ ເຂົ້າປຽກເຂົ້າ. ຕອນນີ້ກຳລັງຂົ້ວໝູ ນີ້ ຜູ້ສາວບ້ານຕຸ່ມລີຂົ້ວ. ນີ້ເຄື່ອງຂອງຕົ້ມໃສ່ໄຂ່. ມີປາທຳມະຊາດເນາະ ຂຶ້ນຈາກ ສົດໆຈາກເຊ ຈາກເຊ. ຫາກິນກໍຄືຫາກິນແບບທຳມະຊາດ ຄັນໃຜຢາກກິນກໍແມ່ນລົງໄປຫາ ພໍໄດ້ຢູ່ໄດ້ກິນແລ້ວເອົາຂຶ້ນມາ. ບໍ່ໄດ້ເອົາຫຼາຍເດ້ ເອົາ ບໍ່ເອົາຫຼາຍ ເອົາສ່ຳໄດ້ກິນ ພໍໄດ້ຢູ່ໄດ້ກິນລະພໍພີ່ນ້ອງ. ຕູ້ເຢັນຢູ່ເຊເພິ່ນວ່າ ກິນແບບສະບາຍໆ. ປີ້ງແລ້ວພີ່ນ້ອງ ດຽວລະແລ້ວເນາະ. ບໍ່ຍາກໄດ້ທ່ານຜູ້ຊົມເອີຍ ປີ້ງຈັ່ງຊີ້ ນີ້ອີກ ກິນແລ້ວກໍຖິ້ມໂລດ ງຶດ ເຮັດແນວໃດລະ. ເຂົາງົງໄມ້ປີ້ງເຮົາເນາະ. ຍ້ອນບ່ອນອື່ນກໍມີ ຂະໜາດແຕ່ໄອເດຍເພິ່ນ ບໍ່ຄ່ອຍໄດ້ເຫັນນີ້ເປັນນີ້ ນີ້ປີ້ງສາມ ຖ້າເຮັດສາມອັນນັ້ນ ປີ້ງສະບາຍ. ເອົາໄປປີ້ງແລ້ວພີ່ນ້ອງ. ນີ້ ທາງນີ້ກໍກຳລັງຊິເສີມໄຂ່ໃສ່ ໄດ້ໂປຣຕີນ ໂປຣຕີນສູງ. ເຮັດນ້ຳຊຸບແລ້ວຕົ້ມເຂົ້າ. ອາຫານບ້ານເຮົາ ເພື່ອເດັກໆມາແລ້ວວັນນີ້. ນີ້ອາຫານດີບ້ານເຮົາພີ່ນ້ອງ ໂດນເດັກນ້ອຍເພິ່ນຊິໄດ້ກິນນີ້ ທຸບໄຂ່ໃສ່ ແລ້ວກໍໝູສັບ ໝູສັບສອງຖົງ ໄຂ່ແຕະໜຶ່ງ ຂົ້ວໃຫ້ມັນສຸກຄັກໆກ່ອນ ຈັ່ງແບ່ງເປັນສອງໝໍ້ ຕົ້ມແຈກເດັກນ້ອຍຈົນໃຫ້ເຂົາເຈົ້າອີ່ມພຸ້ນລະ. ເຫຼືອຢູ່ເຫຼືອກິນ. ມື້ນີ້ເຊຟເຮົາກໍແມ່ນແມ່ເຖົ້າເນາະ ແມ່ເຖົ້າບວຍມື້ນີ້ ເຊຟເຈົ້າເກົ່າເຈົ້າເດີມພີ່ນ້ອງ. ມື້ນີ້ມາແບ່ງປັນຄວາມສຸກ ແບ່ງປັນຮອຍຍິ້ມເນາະ ໃຫ້ກັບນ້ອງນ້ອຍຊາວບ້ານຕຸ່ມລີ ເມືອງຕາໂອ້ຍ ແຂວງສາລະວັນພີ່ນ້ອງ. ໂດຍ ເອົາ ເຂົ້າມາຫຼາຍແລ້ວກໍບໍ່ພໍ ເອົາບ່ວງເຂົ້າມາ ບໍ່ ບ່ວງເຂົ້າມາ. ມາເດີ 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 ມາກິນເຂົ້າປຽກນຳກັນເດີ. ຮະ ຖ້າໝໍ້ສຸດທ້າຍກໍໄດ້ ເອົາເບິ່ງເດັກນ້ອຍມາຫຼາຍໃຫ້ເຂົາກ່ອນ. ມາ ມາລູກ. ໄອ້ໜວດ ພໍແລ້ວ. ອ້າວ ນອລະອາຍ ມາເດີ ມາເດີ ພາສາຈີນ ມາ ມາ. ວຽງ ພໍດີແລ້ວ ເມື່ອກີ້ບໍ່ເຫັນເຂົາເນາະ ບັດເຂົາມາມືດ ຫຼາຍໂພດ ເຂົາມາພ້ອມ ກິນເຂົ້າປຽກໝົດ ຈະກິນເຂົ້າຈີ່ເດີ ຊູເດີ ຍັງເຂົ້າ ຖ່າຍນີ້ກ່ອນ ກິນຢູ່ນີ້ແຫຼະ ຕ້ອງໄປໃສ ຖ່າຍວິດີໂອ ສະບາຍດີປ້າ ງາມອີ່ຫຼີນະ ສະບາຍດີບ້ານຕຸ່ມລີ ມື້ນີ້ພວກເຮົາທີມງານນີ້ ມີກ້າ ມາເຮັດເຂົ້າປຽກເລັກ ລ້ຽງຍາກໆ ລູກໆຫຼານໆຂອງເຮົາເນາະ ເຂົ້າປຽກ ໄຂ່ ໝູບົດ ອີນາງເກີຍກລັບ ບັດໝໍ້ທີສອງທີສາມ ຢ່າລືມເດີ ສະບາຍດີບ້ານຕຸ່ມລີ ອັນນີ້ຈ້ະ ກໍບ້ານນັ້ນ ບໍ່ເປັນຫຍັງ ແລະນັ່ງ ບໍ່ເປັນຫຍັງ ຕົ້ມເຂົ້າປຽກ ຕົ້ມເຂົ້າປຽກ ບໍ່ຖ້າພໍ່ນິຕາ ຊິຖ່າຍຄລິບ. ເຍອະແຍະ. ວ້າໂທ້ ເຂົ້າປຽກສຸກບໍ່ທັນບັດນີ້ ໃຜບໍ່ທັນຫາກິນໝໍ້ຕໍ່ໄປເດີ. ໃຜໄດ້ລະອອກໄປ ພໍກ່ອນ ໃຜໄດ້ລະໄປ ໄປ ອອກໄປ ໄປ ມາ ມາ. ຊ່ວຍກັນທຳພີ່ນ້ອງເອີຍ ນີ້ ເປັນຫ່ວງເປັນໃຍລູກຫຼານ ບໍ່ມີຫຍັງຫຼາຍ. ໃສ່ແມ່ມັນ ໄປ ໃສ່ແມ່ນະ ຄືນະ ນ້ອຍໆ ນີ້ ເມືອກ່ອນລູກ ອະໄລກໍມາເອົາຢູ່ຕົວນີ້ ໄປໄວ້ຕົວນີ້ ຕົວນ້ອງເຫຼືອ ຢູ່ກັນວ່າ ລີຕາເນາະ ໄມ່ນະ ລີຕາເນາະ ກູກໍໄດ້ດ້ວຍ ຈະໄດ້ມີສຸກອີກໜ້ອຍ. ນີ້ຍັງອີກ ໝໍ້ບໍ່ທ່ຽງ ໝໍ້ບໍ່ທ່ຽງ ມັນມາທາງນີ້ຫຼາຍ. ນີ້ຍັງອີກໝໍ້ທີສອງ ທີສາມ ຍັງຫຼາຍ ຍັງຫຼາຍ ຍັງສອງໝໍ້ ຍັງຫຼາຍສ່ຳຊິກິນນະ. ຕັກສ່ຳນັ້ນເນາະ ໂດຍ ຈັກໜ້ອຍມີລົດຈີເດີ ມີໂຍນຈາເດີ ນັ້ນ ມີລົດຈີຕະຫຼົກ ກິນເຂົ້າປຽກກ່ອນ ກິນເຂົ້າປຽກແລ້ວຈະກິນເຂົ້າຈີ່. ຄັກເນາະ ແລ້ວເຂົາຈັ່ງມາເຫັນ ຕະກີ້ມັນກໍບໍ່ເຫັນວ່າຊິມີຄົນກິນເຂົ້າປຽກ ຂະໂທດເລີຍ. ຄືບໍ່ເຫັນມີຄົນນະບໍ? ກະປຽກຊິເບິດເບິດຕິ ຄືຢ້ານກະປຽກບໍ່ເບິດ ຍັງອີກເດີ ຈັກໜ້ອຍກິນໃໝ່ກັນ ຈະໄດ້ໃໝ່ ເອີ ລະຄວັນມາຢ່າຕິເນຍ ຄວັນ ດຳ ໂອ້ຍ ກູໄທຫະດາເດີ ຄວັນຫຼາຍໂພດ. ຈັກໜ້ອຍ ຈັກໜ້ອຍ ເອົາ ດູອ້າຍນີ້ນະ ໂດຍນະ ສ່ຳນັ້ນລະພໍດີ ໝໍ້ນະເພິ່ນຍັງບໍ່ພົດ ຖ້ວຍນີ້ກໍຫຼາຍ ດັດເອົາເລີຍ ດັດໝໍ້ ອ້າຍຈະ ບໍ່ ກະປຽກອັນນີ້ມັນອັນນີ້ໄດ້ ບໍ່ມີມັນນະ. ຈະໃຫ້ມາອີກ ຍັງ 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 ໂທດ ອັນນີ້ຖ້ວຍເຂົາຖືມາສອງຊ່ອງ ອ່ອມ ຈະໄດ້ ຍັງອີກໝໍ້ສອງໝໍ້ສາມ ມັນມື້ນະພວກເຮົາ ບໍ່ຕ້ອງເດີລະເດີຄົນ ພວກທີ່ອະນາຄົດຍັງກວ້າງໄກນີ້. ເອົາຮັດລະໄມ່ຕ້ອງລະ ຕີລະ ເຢາະ ມັນເຢາະອຸ່ນທຸນ ເຢາະອຸ່ນຈຸ ນ້ອງຊາຍ ເອົາ ມັນມາຫຍັງ ມັນມາກັບໃຜນີ້ ແມ່ ຈູ ຈູ ເພື່ອຈະກິນ ເຂົ້າປຽກແທນນະ ເຂົ້າປຽກຊ່ວຍນຳເຊລາໂນ ຄວາມລະທົດ ໂອ້ຍ ເອີຍນາງ ຍັງ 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 ພຸ້ນ ຍັງໝໍ້ໜຶ່ງ ເຫັນບໍ່ ມາ ນັ່ງໝູແດງ ນັ່ງໝູແດງເນາະ. ເລັງໆ ຄົດເຍືອງ ອ້າວ ນີ້ເລັງໆ ໂອ້ຍ ຢູ່ນີ້ນະ ມັນມື້ເຊີຍ ຊຸກໝໍ້ໃດກໍມາກິນໝໍ້ນັ້ນ ບໍ່ຕ້ອງໄປ ນັ່ງເນາະ ອາໄກ່ໄປອີກ ນັ່ງຕະ ຈັ່ງໃດມາອີກເດີ ໂນ່ ໂນ່ ຄວາມຜູກພັນໄວ້ກັບລູກກັບຫຼານ ເຮັດອາຫານນີ້ເດີ. ເຂົ້າປຽກຈົນເບິດ. ເບິ່ງນີ້ມັນນານໂພດ ໂອ້ຍ ໄປຂາຍຂີ້ຄູໄປທີ່ ຄືຕະໂທຈຳຈະ ເອີ ຈຳໄອ້ນິຕາ ອັນໄປທີ່ ຍັງຢູ່ ໂອ້ຍ ຍັງຫຼາຍຢູ່ເດ້. ຊິໄປໃສຈັນພອນ? ເບິດແລ້ວ. ກິດຈະກຳ ເອົາອີດ ເຂົ້າຈີ່ ຂອບໃຈ. ໃຫ້ນ້ອງນ້ອຍກິນກ່ອນ. ໄປ ໃຜໄດ້ແລ້ວກໍອອກເລີຍ ເລາະເລີຍ. ເກັບເຂົ້າພໍ່ເຖົ້າກັບແມ່ເຖົ້າເຈົ້າເດີ. ເຮີ້ຍ ເພິ່ນມາຢາມບ້ານເກີດພີ່ນ້ອງ ພໍ່ເຖົ້າແມ່ເຖົ້າມາຢາມບ້ານເກີດ ມາຈັດກິດຈະກຳ ຕົ້ມເຂົ້າປຽກພ້ອມ. ໃຈ ລິຊາ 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 ຂອບໃຈ ຂອບໃຈ ຂອບໃຈ. ມາ ມາ ໃຫ້ລຸງ ໃຫ້ລຸງຜູ້ເຖົ້າ ໃຈ ໄປເລີຍ ໄປເລີຍ. ຢ່າໃຫ້ ຢ່າໃຫ້ເຫຼືອເບີດ ມາ ອ້າວ. ອັນນີ້ກໍກຳລັງກະກຽມ. ແມ່ຈ່າຍເຂົ້າຈີ່ ເອົາໃຫ້ຜູ້ເຖົ້າເດີ ເອົາມາໂອນ ໂອນນີ້. ເຖົ້າຈັກໃສ່ລຸງ ນີ້ໃສ່ ນີ້ກໍໄດ້. ເອົາຄົນແດ່ເດີ ອັນນັ້ນບໍ່ແມ່ນອັນຕິດໝໍ້ແລ້ວບໍ່ ນາຍບ້ານເອີຍ? ຄົນແດ່ໝໍ້ນັ້ນ ວົນແຕ່ນຳເຂົ້າຈີ່ ໄໝ້ໝໍ້ແຫຼະ. ຄັນນົມບໍ່ພໍແລ້ວໄປຂໍນຳແມ່ຢູ່ເຮືອນເດີ ບີບໃສ່. ໄປໄດ້ບໍ່ໄດ້ ຕະກີ້ຫາ ບັດນີ້ຫາ. ຂອບໃຈນຳເພິ່ນແດ່ນະ ນັກຮຽນນະ ໂອ້ ຂອບໃຈ ນົບແຫຼະ ນົບເອົາແຫຼະ. ກິນເຂົ້າຈີ່ກ່ອນແລ້ວຈັ່ງເອົາອັນນັ້ນ. ຢູ່ດີມີແຮງເດີ ຊິເດີ ອວຍພອນໃຫ້ເພິ່ນນຳເດີ. ນົບເອົາກ່ອນແຫຼະ ຂອບໃຈ ແລ້ວຈັ່ງຈັບເອົາ. ຢູ່ດີມີແຮງເດີ ປີໜ້າມາອີກເດີ. ໂຍນນັ້ນ ໂຍນນັ້ນ ໂຍນ ໂຍນ. ຈັກໜ້ອຍ ຈັກໜ້ອຍ ຈັກໜ້ອຍໄດ້ ຍັງຫຼາຍຢູ່. ເມື່ອຍອະໄລ ໄລຕະບອບເດ້ ຕອຍບໍ່ລອຍ ຊື່ພະວັນເດ້ ຊື່ພະວັນເດ້. ປັນໄວ້ຈຸກຢູ່ ປັນໄວ້ອະໄກ ມາ ບໍ່ຢາກໄດ້ອີກ. ໄອ້ປຸດ ໄອ້ປຸດ ນ້ອງໄມ້ບຸນເຈົ້າ. ເນາະ ປະອິດລະ. ນາວ. ແຈກໄປພ້ອມກິນໄປນຳ. ອ້າວ ສາວໆນີ້ກໍກິນເນາະ. ໂອ້ ແຊບບໍ່ເຂົ້າຈີ່? ເຂົ້າຈີ່ສະຫວັນແຊບເນາະ. ເຂົ້າຈີ່ສະຫວັນແຊບ. ນຸ້ມບໍ່? ນຸ້ມເນາະ. ໄດ້ກິນເຂົ້າຈີ່ສະຫວັນແລ້ວພີ່ນ້ອງ. ແຈກໃຫ້ນ້ອງໆພ້ອມ. ເອົາ ກິນແລ້ວກໍມາຄຸມໄຟເດີນີ້ ເບິ່ງເຕົາເຮົານີ້ຄືຕັນໆແລ້ວນີ້. ເບິ່ງກະປຽກເດີ. ເອົາໄມ້ ເອົາຟືນອອກກ່ອນ ແລ້ວກໍຈຸໃສ່ໄມ້ລອງເບິ່ງ ມັນຄືວ່າຕັນໆແລ້ວ. ເບິ່ງດູທິດານະ ເບິ່ງຟືນຄືວ່າຕັນ ຕັນແຮງໂພດນະ. ມັນໄດ້ແລ້ວບໍ່? ແປງອີກເນາະ. ໄດ້ບໍ່? ໄດ້ເນາະ. ທັງຢາກເວົ້າແດ່ ທັງຄາກິນແດ່ ພີ່ນ້ອງເອີຍ. ເພິ່ນບໍ່ເຄີຍກິນເຂົ້າຈີ່ແຊບ. ນີ້ ອົດໃຈລໍເດີເດັກໆເດີ ຈັກໜ້ອຍໄດ້ຈ້າ. ຈັກໜ້ອຍໄດ້ກິນ ຈັກໜ້ອຍໄດ້ກິນ. ກິນເຂົ້າຈີ່ກ່ອນພີ່ນ້ອງເນາະ. ກິນກັນທຸກຄົນເດີ. ແຊບບໍ່? ແອມ ແອມເຕ້ເນາະ. ຮະ?